ການເຮົາໃສ່ຜ້າເຫຼືອງນີ້ ມາບວດເປັນພະນີ້ ບໍ່ແຕກຕ່າງກັບ ຖ້າເກີດວ່າເຮົາບໍ່ລະກິເລດໃດ ບໍ່ເຈດຕະນາທີ່ຈະລະກິເລດ ກໍບໍ່ແຕກຕ່າງກັບຄະລິຫັດ. ຜ້າເຫຼືອງນີ້ຖ້າໃສ່ໄປແລ້ວ ຕ້ອງສວມບົດເປັນນັກລົບ ພາຍຄົດໃສ່ບ່າ ອຸ້ມບາດ ອອກຕໍ່ສູ້ ອອກສະແຫວງຫາໂມກຂະທຳ ສະແຫວງຫາສິ່ງທີ່ທາງໃຫ້ມັນເຈີທາງແສງສະຫວ່າງ ໃຫ້ມັນອອກຈາກຄວາມມືດມົນ ໃຫ້ມັນອອກຈາກອະວິຊາ. ຖ້າໃສ່ຜ້າເຫຼືອງເຂົ້າໄປແລ້ວ ຢ່າສູ່ໃສ່ກິນແລະນອນ ກິນແລະໄປຫາແກ້ທາງໂລກ. ເຈົ້າແກ້ທາງໂລກ ຄືແກ້ຈິດຜູ້ອື່ນເຂົາ ໄປແກ້ຜູ້ນັ້ນເປັນແນວນັ້ນ ຜູ້ນີ້ເປັນແນວນີ້ ມັນສິ້ນສຸດບໍ່? ຕ້ອງຖາມຕົວເອງໃດ໋ ມັນບໍ່ສິ້ນສຸດດອກ. ເຈົ້າແກ້ໂຕເຈົ້າເອງຊະ ແກ້ຈິດແກ້ໃຈ ແກ້ເລື່ອງເສົ້າໝອງ ແກ້ອະວິຊາຈາກຈິດຈາກໃຈ ໃຫ້ມັນແຈ່ມແຈ້ງ. ເບິ່ງເວລາມັນ ເວລາການຈາລິກອອກທຸດົງນີ້ ເຈົ້າພາຍບ່າ ພາຍກົດ ພາຍບາດ ເບິ່ງໜ້າຕາມັນເປັນຈັ່ງໃດ ເບິ່ງຈິດມັນເປັນຈັ່ງໃດ ຖາມມັນຄັກໆ ພໍໃຈບໍ່ໃນການລະກິເລດ? ພໍໃຈບໍ່ໃນການຈາລິກທຸດົງ? ມັນເບີກບານບໍ່ ຫຼືມັນເສົ້າໝອງ? ເຈົ້າຕ້ອງສັງເກດເບິ່ງຈິດແນວນັ້ນເດ້. ບໍ່ແມ່ນວ່າປຶບອອກມາຍ່າງຈາລິກທຸດົງ ມັນເສົ້າໝອງ ຄິດ ມັນຄິດຫຍັງ? ໂອ້ຍ ຄິດຮອດວັດ ນອນຫ້ອງ ປິດປະຕູ ນອນຫຼັບສະບາຍ ກິນແຊບໆ ອາຫານມີແຕ່ຍາດໂຍມມາໃສ່ ແບບຫຼູຫຼາເນາະ ຂະນ້ອຍ. ກິນແລ້ວກໍນອນ ຢ່າເລີຍ. ສວມບົດນັກຕໍ່ສູ້ຊະ. ແບກກົດແບກບາດຂຶ້ນບ່າ ປະກາດບອກເລີຍ ຊາດນີ້ຖ້າບໍ່ດີໃຫ້ມັນຕາຍ ຖ້າບໍ່ຕາຍໃຫ້ມັນດີ. ຢ່າລໍເວລາໃຫ້ມັນຂ້າເຮົາ ເຮົາຂ້າມັນກ່ອນ ຄືຂ້າກິເລດ ເກີດຊາດໃດພົບໃດ ຂ້າມັນເລີຍ ຢ່າລໍເວລາ. ທາງໂລກນະມັນມີພິສັງໃຫ້ເຈົ້າຕິດ? ເອົາ ເຈົ້າຖາມໂຕເຈົ້າເບິ່ງ ເຈົ້າມີຫຍັງ? ກິນ ຂີ້ ແກ່ ເຖົ້າ ຕາຍ ມີບໍ່ແສງສະຫວ່າງໃຫ້ເຈົ້າພົບ? ມີບໍ່ທາງອອກໃຫ້ເຈົ້າອອກ? ມີທາງໂລກ ສະໜອງຫາເງິນມາຫຼາຍໆ ສະໜອງກາມມະຄຸນຫ້າ ກິນແລ້ວກໍນອນ ແລ້ວກໍສະໜອງກາມ ມີເມຍ ມີໜຶ່ງ ສອງ ສາມ ສີ່ ຫ້າ ມີລູກ ທຸກໂລກຂຶ້ນມາແລ້ວ ຕອນນີ້ມີແຕ່ຄວາມທຸກ ມີແຕ່ເຊືອກຜູກຄໍຕໍ່ແຂນ ມີແຕ່ເຊືອກຜູກຄໍ ຜູກແຂນ ຜູກສອກ ບໍ່ໃຫ້ເຈົ້າໄປ ມີແຕ່ສິ່ງໜ່ວງໜ່ຽວເຈົ້າ ມີແຕ່ເລື່ອງທຸກທັງນັ້ນເລີຍ. ເຮົາມາສວມໃສ່ຜ້າເຫຼືອງ ເຮົາມີບຸນແລ້ວ ເຮົາຕັດທຸກສິ່ງທຸກຢ່າງຈາກໂລກພາຍນອກແລ້ວ ເຮົາບໍ່ເອົາຫຍັງແລ້ວ ເຮົາມີບາດ ກອດບາດແໜ້ນໆໂລດ. ອອກເລີຍທີນີ້ ເຂົ້າປ່າເຂົ້າເຂົາ ເຂົ້າຖ້ຳເຂົ້າຜີປ່າຊ້າ ມາເບິ່ງຈິດເບິ່ງໃຈ ເບິ່ງມັນ ມັນທຸກເລື່ອງຫຍັງ ມັນພໍໃຈເລື່ອງຫຍັງ ມັນບໍ່ພໍໃຈເລື່ອງຫຍັງ ສິ່ງເຮັດເຮົາເຮັດຈັ່ງໃດຈັ່ງຊິລ້າງໃຫ້ຈິດໃຈຂາວສະອາດ. ຜູ້ໃດທຳໂຕໃຫ້ອ່ອນນ້ອມຖ່ອມຕົນ ໃຫ້ມັນນຸ້ມນວນນະ ຜູ້ນັ້ນນະເກັ່ງ. ສາສະໜາພຸດບໍ່ໄດ້ໃຫ້ອວດວ່າຕົວເອງເກັ່ງເດ້ ບໍ່ໄດ້ອວດໃຫ້ ບໍ່ໃຫ້ມີອັດຕາເດ້ ບໍ່ໄດ້ໃຫ້ຮຽນຮູ້ ບໍ່ໃຫ້ສະສົມໃດ. ຜູ້ໃດມີປັນຍາ ຜູ້ໃດຮຽນແລ້ວປ່ອຍວາງ ຮຽນຮູ້ແລ້ວປ່ອຍວາງ ປ່ອຍວາງ ອ່ອນນ້ອມຖ່ອມຕົນ ອ່ອນສ່ຳໃດ ຜູ້ນັ້ນຈິດຈະຂຶ້ນສູງສ່ຳນັ້ນ. ຜູ້ໃດແຂງກະດ້າງ ຜູ້ນັ້ນຕົກຕ່ຳ ແນ່ນອນລ້ານເປີເຊັນ. ຜູ້ໃດມີອັດຕາຕົວຕົນ ມີທິດຖິມານະ ຜູ້ນັ້ນນະ ບໍ່ອອກຈາກອະບາຍແນ່ນອນ. ຖ້າຜູ້ໃດອ່ອນນ້ອມຖ່ອມຕົນນະ ຈິດໃຈອ່ອນໂຍນນະ ມັນຮູ້ສຶກວ່າປີຕິມັນເກີດ ເວົ້າມານີ້ນະ ມັນອີ່ມເອີບ ລົມອັດຄໍປຶບ ນ້ຳຕາມັນໄຫຼ ໂອ້ ຄວາມສຸກຫາປະມານບໍ່ໄດ້. ເຂົ້າຮອດປະຖົມຍະຊານນະ ນັ່ງໄປນີ້ ເຈົ້າຊິເຫັນຄວັນດອກ ຄວັນຢາສູບນີ້ ປຸດ ປຸດ ປຸດອອກ ໂຕຈະແຂງນິ່ງອອກປຶບ. ເວລາມັນອອກມາຈາກສະມາທິນີ້ ໃນສະໝອງມັນນີ້ຈະບໍ່ມີຫຍັງເລີຍ ໃນຕົວໂຕນີ້ຈະໂລ່ງ ຈະເບົາປຶບ ລົມອັດຄໍປຶບ ມັນຈະມີຄຳຖາມວ່າ ຂ້ານ້ອຍມີບຸນປານນີ້ພຸ້ນບໍ່? ຂ້ານ້ອຍຄືມີບຸນຫຼາຍແທ້ ນ້ຳຕາມັນອັດຄອງ ເຫັນຄົນທຸກຄົນຍາກ ເຫັນຄົນມາລົງສັງຫັນ ເຫັນຄົນມາເອົາເຂົ້າມາໃຫ້ກິນ ຈະສົງສານເຂົາເລີຍ ຈະສອນທຳມະໃຫ້ເຂົາເລີຍ. ໃນຊາດນີ້ມັນຈະບໍ່ເອົາຫຍັງແຫຼະ ມັນຫຼຽວເຫັນແລ້ວເດ້ ວ່າຄວາມສຸກທີ່ແທ້ຈິງມັນຄືອານາປານະສະຕິ ຄືຄວາມສຸກຫາປະມານບໍ່ໄດ້. ເອົາຫຍັງມາແລກກັບ ແລກບໍ່ໄດ້ໂຕນີ້. ຄັນຜູ້ໃດຕັ້ງໝັ້ນໃນລົມໃດ ຢ່າຕັ້ງໝັ້ນໃນໂທລະສັບ ຢ່າຕັ້ງໝັ້ນໃນຜູ້ອື່ນເຂົາ ປ່ອຍເຂົາເຖາະ. ເຮົາແກ້ໄຂໂລກບໍ່ໄດ້ດອກ ເຮົາມາແກ້ທີ່ຈິດທີ່ໃຈເຮົາເອງນີ້ຊະ. ເຮົາເອົາຕົວເອງອອກຈາກນະລົກໄດ້. ຜູ້ໃດເອົາຕົວເອງອອກຈາກນະລົກ ຜູ້ນັ້ນນະມີປັນຍາ ຜູ້ນັ້ນນະປະເສີດ. ຖ້າຜູ້ໃດນະວ່າຕົວເອງມີປັນຍາ ແຕ່ຕົວເອງຍັງບໍ່ອອກຈາກນະລົກ ຢ່າສູ່ເວົ້າວ່າຕົວເອງມີປັນຍາ. ເຈົ້າຍັງອອກຈາກນະລົກບໍ່ໄດ້ເລີຍ. ຄົນທີ່ປະເສີດສູງສຸດນະ ຄົນທີ່ນອບນ້ອມຖ່ອມຕົນ ເອົາຕົວເອງພົ້ນຈາກນະລົກ ຜູ້ນັ້ນນະມີປັນຍາ. ໂຕນີ້ເຮົາເຈາະຈົງໃສ່ໃຫ້ຈິດຕັ້ງໝັ້ນຢູ່ໃນສະຕິຢ່າງດຽວ ຄືລົມຫາຍໃຈ. ຢ່າໄປຕັ້ງໝັ້ນໃນຄວາມຄິດ ຢ່າໄປຕັ້ງໝັ້ນໃນຄວາມພໍໃຈ ຢ່າໄປຕັ້ງໝັ້ນໃນຄວາມບໍ່ພໍໃຈ. ຢູ່ກັບລົມ ຢູ່ກັບອານາປານະສະຕິ ຢູ່ກັບປັດຈຸບັນ. ໃຫ້ເຊື່ອ ກຳມາຈາກການກະທຳ. ຖ້າຜູ້ໃດທຳໃນປັດຈຸບັນນີ້ດີທີ່ສຸດ ຜູ້ນັ້ນນະ ອະນາຄົດຂອງທີ່ເຮົາທີ່ຈະໄປ. ຖ້າຜູ້ໃດບໍ່ເຊື່ອເລື່ອງກຳ ກັບບໍ່ເຊື່ອເລື່ອງການກະທຳ ຜູ້ນັ້ນນະຕາບອດ ແລະ ໃຈຍັງບອດອີກ ບໍ່ຍອມຮັບສັດຈະຄວາມຈິງ ບໍ່ຍອມຮັບພະທຳຄຳສອນຂອງອົງສຳມາສຳພຸດທະເຈົ້າເຂົ້າສູ່ຈິດສູ່ໃຈ. ເຮົາມາຈຸດຕົງນີ້ແລ້ວ ເຮົາຍອມປ່ອຍທາງໂລກຊະ ເຮົາມາເຂົ້າສູ່ທາງທຳ ເອົາພະທຳຄຳສອນ ເບິ່ງຈິດເບິ່ງໃຈໄປເລື້ອຍໆ. ເວລາມັນຫິວນີ້ ເຈົ້າຊິຮູ້ຈັກດອກ ມັນຊິອອກມາເລີຍ. ຄວາມເວົ້າສຽງດັງ ຄວາມບໍ່ພໍໃຈ ມັນຊິອອກມາ. ເຮົາຈະສັງເກດເບິ່ງຄັກໆເດ້. ຖ້າເກີດເຮົາບໍ່ສັງເກດນະ ເຮົາຈະບໍ່ເຫັນມັນ. ເວລາມັນເຈັບ ເວລາມັນປ່ວຍ ເວລາມັນເຈັບມັນຈະປຸງແຕ່ງ ໄປໄຫວບໍ່? ມັນຈະຖອຍເດ້ ຈະຖອຍ 50 ເປີເຊັນ ກັບຮັກສາໂຕກ່ອນ ດຽວເຮົາສູ້ໃໝ່ ມັນຊິວ່າຈັ່ງຊີ້ແຫຼະ. ດຽວເຮົາມາສູ້ໃໝ່ ກິເລດໂຕນີ້ນະ. ຖ້າເກີດປຶບ ກັດຈະຕາຍ ໂອ້ຍ ຮ່າງກາຍຮັກສາໄດ້ ແຕ່ໃຈນີ້ຕິ ເອົາຫຍັງຮັກສາ? ຕ້ອງຖາມມັນກັບຄືນເລີຍ. ນອກຈາກພະທຳຄຳສອນ ບໍ່ມີຫຍັງຮັກສາໃຈໄດ້ໃນໂລກໃບນີ້. ດ້ວຍເອົາພະທຳຄຳສອນນີ້ ເອົາອານາປານະສະຕິນີ້ ຮັກສາຈິດຮັກສາໃຈ ເຖິງຈະຮັກສາໄດ້. ຄັນຈິດໃຈເຈົ້າແຂງແລ້ວນະ ຢູ່ໃສເຈົ້າຊິຢ້ານໃນໂລກໃບນີ້? ບໍ່ມີ. ຄວາມຕາຍມັນຈະມາຕອນໃດກໍແລ້ວແຕ່ ບໍ່ມີໃຜຢ້ານ. ຖ້າຈິດໃຈມັນແຂງກະດ້າງແຫຼະ ແຂງແຫຼະ ມັນບໍ່ຢ້ານຫຍັງເລີຍ. ເຮົາເອົາຊະນະຄວາມຕາຍລະ ເຮົາເຂົ້າຖ້ຳ ເຂົ້າປ່າ ເຂົ້າປ່າຊ້າ ເຂົ້າພູເຂົາພຽງຜູ້ດຽວ ເຮົາໄດ້ປະສົບການ ໄປຄັ້ງ ສອງຄັ້ງ ສາມຄັ້ງ ຈົບເລີຍ ຈົບບົດສອນແລ້ວ. ອັນນີ້ເຮົາບອກສອນກັນ ເຕືອນກັນຕອນທີ່ມີຊີວິດຢູ່. ຢ່າສູ່ເຕືອນເດ້ ເຕືອນຕອນທີ່ຕາຍໄປແລ້ວ ມັນບໍ່ມີປະໂຫຍດ. ຢ່າສູ່ບວດ ບວດຕອນບວດຈູງ ບໍ່ຕ້ອງຈູງເຂົາກໍ ມັນເນົ່າມັນເປື່ອຍແລ້ວ ຊິຈູງໄປເຮັດຫຍັງ? ບໍ່ມີປະໂຫຍດ. ນີ້ແຫຼະ ເຮົາບວດໃສ່ຕອນນີ້ ເຮົາປຽບສະເໝືອນກັບ ເຮົາສ້າງເຫດກະທຳ ຈາລິກທຸດົງ ໄປເຜີຍແຜ່ສິນລະທຳ ເຜີຍແຜ່ຄຸນງາມຄວາມດີ ປຽບກັບສະເໝືອນ ອຸປະມາໄວ້ວ່າເຮົາຫວ່ານເຂົ້າລົງພື້ນດິນ ຫວ່ານຫຼາຍສ່ຳໃດ ເຮົາໄດ້ຫຼາຍສ່ຳນັ້ນ. ເອົາພະທຳຄຳສອນໄປສູ່ຈິດສູ່ໃຈຍາດໂຍມ. ມັນເກີດຈາກປະສົບການ ເກີດຈາກການປະຕິບັດຂອງເຮົາ. ເຮົາໄປເວົ້າເລີຍ ບໍ່ມີຄຳວ່າຜິດ ຄັນວ່າເຮົາຕັ້ງໝັ້ນຢູ່ໃນ ດ້ວຍກາຍວາຈາໃຈ ເຮັດດີໄດ້ດີ ໄດ້ເຮັດຊົ່ວໄດ້ຊົ່ວ. ໃຫ້ເຮົາມີສະຕິຄຸມຄວາມຄິດ ຈົບ. ຖ້າໄປຄຸມຄວາມຄິດຢູ່ຄືຈົບເລີຍ. ຖ້າໄປຄຸມຄວາມຄິດບໍ່ຢູ່ນະ ມັນຢາກດ່າ ມັນຢາກປ່ອຍ ປ່ອຍມັນໄປນີ້ ຖືວ່າເຮົາຂາດສະຕິ. ເຮົາຍັງຄຸມວາຈາຕົວເອງບໍ່ໄດ້ ເພາະວ່າວາຈາມັນອອກມາຈາກໃສ? ມັນອອກມາຈາກຈິດ ມັນອອກຈາກຄວາມຄິດທີ່ເຮົາປຸງແຕ່ງ ມັນຖືກອອກມາຈະເວົ້າໄດ້. ຖ້າເກີດວ່າມັນບໍ່ອອກຈາກຈິດ ເຮົາຈະເວົ້າບໍ່ໄດ້ເດ້. ຄຳເວົ້ານີ້ຄືຈິດເປັນຄົນສັ່ງ ສັ່ງຮ່າງກາຍເປັນຄົນທຳງານ. ເວລາມັນເຄື່ອນໄຫວ ໃຜຮູ້? ຈິດເຮົາຮູ້. ເວລາມັນຈະທຳນັ້ນ ທຳຊົ່ວ ໃຜຮູ້? ຈິດຮູ້. ແລະຈະເຮັດດີ ໃຜຮູ້? ຈິດຮູ້. ຕົວະຜູ້ອື່ນໄດ້ ແຕ່ຕົວະຕົວເອງບໍ່ໄດ້. ຈິດນີ້ມັນມີຜູ້ຮູ້ຢູ່ສະເໝີ ຢູ່ຕະຫຼອດເວລາ. ເຈົ້າຊິຕື່ນນອນ ເຈົ້າຊິລຸກນັ່ງສະມາທິ ເຈົ້າຊິລຸກຍ່າງ ເຈົ້າຊິກ້າວຂາ ຈິດຜູ້ຮັບຮູ້ໝົດ. ຖ້າເກີດວ່າສະຕິເຮົາຕັ້ງໝັ້ນຢູ່ໃນສະຕິ ຖ້າເກີດວ່າເຮົາເຜີດເພີງ ຍ່າງຈາລິກທຸດົງປຶບ ກິນກາເຟຫຼາຍ ມັນດີດ ດີດແລ້ວມັນຊິເວົ້າຫຍັງກໍເວົ້າໄປເລີຍ ບາດນີ້ລຳພະລຳໂພງໄປເລີຍ ເວົ້າໄປເລີຍ. ມັນຂາດຫຍັງ? ຂາດສະຕິໄປຄຸມຄວາມຄິດ ມັນກໍເລີຍຮົ່ວ ຮົ່ວແລ້ວປຶບ ເຮົາກໍເມື່ອຍລົງ ເມື່ອຍລົງ ເມື່ອຍແລ້ວເຮົາບໍ່ມີກຳລັງ ບໍ່ມີກຳລັງແລ້ວກໍຈິດໃຈມັນກໍຖອດ ໂອ້ ມັນກໍຖອດໃຈ ກັບບໍ່ເຮົາ ເຮົາເອົາສ່ຳນີ້ ປີໜ້າຄ່ອຍເອົາໃໝ່ ປີໜ້າສູ້ໃໝ່ ມັນວ່າ ປຶບ ເຈົ້າໄປເຊື່ອຄວາມຄິດເຈົ້າ ກັບ ກັບປຶບ ປີໜ້າເດ້ບາດນີ້ ເຄາະ ບັງເກີດເຫດເດ້ ຂາຫັກ ຫຼືວ່າຕາຍ ໝົດໂອກາດເລີຍ ແມ່ນບໍ່? ໝົດໂອກາດທີ່ຕໍ່ສູ້ກັບກິເລດ. ກິເລດຄືຫຍັງແຫຼະນີ້? ຄືອັດຕາ ລູກຂອງກິເລດກໍຄືທິດຖິມານະ ຄືມັນບໍ່ຍອມຄົນນະ. ຕົວໃດບໍ່ຍອມ ສະແດງວ່າມັນແຫຼະນັ້ນ. ຕົວໃດຢ້ານເສຍໜ້າ ສະແດງວ່າມັນແຫຼະ. ຕົວໃດຢ້ານຮູ້ຄວາມຈິງ ສະແດງວ່າມັນແຫຼະ. ຕົວໃດທີ່ວ່າຢ້ານຫິວໂຫກຫິວໂຫຍ ສະແດງວ່າມັນແຫຼະນະ. ລູກນ້ອງຂອງມັນນີ້ ພວງດ້ວຍຄວາມໂລພະ ໂທສະ ໂມຫະ ຄວາມໂລບ ຄວາມຫຼົງ ຄວາມເຮັດສິ່ງທີ່ມັນພໍໃຈ ຄວາມສະບາຍໆ ນີ້ຄືກິເລດແລ້ວນະ. ໃຫ້ຮູ້ຈັກໜ້າຕາເປັນຈັ່ງຊີ້ກິເລດ ເຮົາບໍ່ຕ້ອງໄປສົນໃຈ ບໍ່ຄົບພວກນີ້. ເຮົາຮູ້ແລ້ວມັນເປັນກິເລດ ເຮົາບໍ່ຄົບ. ເຮົາຄົບໝໍນີ້ ຄິດດີ ເວົ້າດີ ກະທຳດີ ແລ້ວຊີວິດເຮົາຈະສົດໃສ ຊື່ນໃຈ. ໂຕນີ້ແຫຼະ ຕອນທີ່ເຮົາຈະຍ່າງຂຶ້ນສູ່ອັນຕຸ້ມລານ ອອກຈາກຕຸ້ມລານນີ້ ແຕ່ວ່າກ່ອນຈະຮອດຕຸ້ມລານກໍເສິກໜັກຄືກັນ ແຕ່ອອກຈາກຕຸ້ມລານໜັກກວ່ານີ້. ໃຫ້ເຮົາຮູ້ວ່າ